ແມ່ນ. ແກ່ພຸ້ນ ແກ່ພຸ້ນແລ້ວກໍ ໂອ້ ແກ່ພຸ້ນເດ້. ແມ່ນຫັ້ນແຫຼະ. ຂ້າງນີ້ກະຊິປະມານນີ້ແຫຼະ ເພາະວ່າຈົ່ງໄວ້ຄອງນ້ຳຫັ້ນນະ. ແມ່ນໆ. ຄອງນ້ຳ. ແຕ່ເຮົາຊິບໍ່ໄດ້ເອົາສຸດພຸ້ນເນາະ ເຮົາເອົາແຕ່ຄ່າຫັ້ນມາ. ແມ່ນ ເຮົາຊິຖ່າຍໃຫ້ພໍ່ເບິ່ງ. ຊິຕັ້ງເສົາຢູ່ນີ້ສົມມຸດເນາະ. ໂດຍ. ຕັ້ງເສົາຢູ່ນີ້ ແຕ່ຫັ້ນ ແຕ່ພຸ້ນ ກ່ຽວໄປພຸ້ນ. ໜຶ່ງ ສອງ ສາມ ຫົກບໍ ຫົກ ເຈັດເສົາບໍ? ເຈັດເສົາ. ເຈັດເສົາເນາະ. ໂດຍ. ເອົາພີ້ ຕັ້ງທໍ່ລົງມານີ້ ງໍມາພີ້ໂລດ ບໍ່ໃຫ້ມັນມີລອກ ບໍ່ໃຫ້ມັນລອຍມານີ້ນະ. ອັນນີ້ທໍ່ລອຍສ່ຳງູບໍ? ສ່ຳງູວ່າຊື່ ໆ. ອັນນີ້ຫັ້ນທໍ່ອັນ ອີ່ຫຍັງ ທໍ່ແນວລ້າງໜ້າ. 4 ຄູນ 4 36 ເຊັນ. ໄປຕັດໜ້ອຍ ໄປຕັດເຫຼັກກໍ 20 ແຜ່ນ ເຫຼັກ 10 ຄູນ 10 ມາເຮັດເສົານີ້ ສອງເສົານີ້ ອັນໜຶ່ງນີ້. ໂດຍ. ເສັ້ນໜຶ່ງ ທູບຈອດສອງກ່ອງ ເຫຼັກສາກໜຶ່ງເສັ້ນ ເຫຼັກສາກທີ່ມາຈັບທາງເທິງແລ່ນຮອບນີ້. ໂດຍ. ເອົາ ບາດນີ້ຮູ້ແຕ່ຄ່າອຸປະກອນນີ້ໄລ່ຄ່າວໆກ່ອນເນາະຊ່າງເນາະ. ໂດຍ. ບາດນີ້ຖາມຄ່າແຮງແລ້ວບາດນີ້. ຄ່າແຮງນີ້ທັງເທພື້ນ ເທຮອບເບິດນີ້ນະ ກັບຫຼັງຄານີ້ມັນຕົກຢູ່ 28,000. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເບິດທຸກທ່ານພີ່ນ້ອງ. ມື້ນີ້ທາງແມ່ບິ້ງກັບພໍ່ເນາະ ເພິ່ນໃຫ້ບ່າວພາມີມາໃຫ້ຊ່າງລົດເພິ່ນຄຳນວນເບິ່ງພີ່ນ້ອງເອີຍເນາະ. ກະຈັກຊິຄຳນວນແນວໃດບາດນີ້ ຄຳນວນເລື່ອງກັນສາດພີ່ນ້ອງເອີຍ ເພາະວ່າຝົນຕົກຍາມໃດແທບຈະບໍ່ໄດ້ນອນເນາະ ມັນສາດເຂົ້າມາໃນພີ່ນ້ອງ ມັນປຽກເນາະ. ເລີຍວ່າໃຫ້ຊ່າງເພິ່ນໄລ່ເບິ່ງກ່ອນ. ຈັ່ງໃດຊ່າງລົດ? ສະບາຍດີເດີຊ່າງເດີ. ສະບາຍດີ. ໂດຍ ແຖວນັ້ນກໍຊິປະມານເຊິ່ງເສົານັ້ນເລີຍ. ເອົາຊິ ໂດຍ. ຄວາມສູງມັນຊິປະມານນີ້ ເອົານີ້ໄປທານີ້ບໍ່? ກໍປະມານເຊິ່ງນັ້ນແຫຼະ ຖ້າວ່າເບິ່ງ ຄືບໍ່ຕ່ຳ ເບິ່ງເດີ ເຮົາຊິມາພີ້ກ່ອນ. ຫຼືເຈົ້າວ່າປະມານເຊິ່ງໃດຫາຊ່າງ? ອັນນີ້ເຂົາວ່າຢ່າມັນຕ່ຳ ເອົາເຂົ້າໄປໃສ່ດີ ຊິເອົາຂຶ້ນເທິງມາບັງຜະໜັກ. ກະລຸ່ມຜະໜັກນີ້ແຫຼະເຮົາວ່າເນາະ. ເອົາສູງບັດສູງໂພດເນາະ ຊິບໍ່ເຫັນຜະໜັກ. ແມ່ນ. ກະຊິປະມານເຊິ່ງຝາໄມ້ເຊື້ອລານີ້ແຫຼະເນາະ. ນີ້ແຫຼະນີ້ ເຊິ່ງໄມ້ນີ້ແຫຼະ ເຊິ່ງຄາງນີ້ແຫຼະເນາະ. ເພາະວ່າເຮົາເອົາຂຶ້ນສູງພັດຊິບໍ່ເຫັນຜະໜັກເນາະ. ທາງເທິງສາດຄືເກົ່າເດ້. ທາງເທິງສາດຄືເກົ່າເນາະ. ຄືເກົ່າແຫຼະ ມັນບໍ່ໄດ້ມີແນວປິດເດ້. ເອົາ ໂຕໜ້າເຮົາຈັ່ງວ່າທີຫຼັງເນາະ ໂຕນີ້ຫັ້ນ ໂຕເທິງນີ້ຫັ້ນ ຫາວິທີເຮັດແນວໃດກໍໄດ້ທີ່ບໍ່ໃຫ້ມັນສາດເນາະ. ເອົາຜ້າໃບໂຕນີ້ເດ້ ໂຕຜ້າໃບກັນແດດກັນຝົນນະ. ເອີ ທີ່ເຂົາເລາະຂາຍຫັ້ນບໍ່? ລູດຂຶ້ນລູດລົງເອົາໂຕນະ ຝົນຕົກມາເອົາລົງ. ເອີ ແຕ່ວ່າເຮົາແກ້ໄຂໂຕນີ້ກ່ອນພີ່ນ້ອງເອີຍ ເພາະວ່າເວລາຝົນຕົກມັນສາດເຂົ້າມາ. ແລະເຮົາໃສ່ເສົານີ້ກໍຊິປະມານເຮັດຕາມເສົານີ້ບໍ່? ເຮັດຕາມເສົາກໍໄດ້ ຕາມເສົາ. ຕາມເສົາ. ເຮັດໂຕນັ້ນພະຍາແຄບໄດ້ເນາະ ໂຕນັ້ນເນາະ. ເອົາໂຕພາໂຕນີ້ ເຮົາກໍເຮັດຕາມເສົາເກົ່ານີ້ແຫຼະເນາະ ຫຼືວ່າເຮົາເຮັດເປັນສາມເສົາບໍ່? ເອົາໃສ່ກາງຫັ້ນບໍ່? ໃສ່ກາງຫັ້ນ. ແມ່ນ. ແກ່ພຸ້ນ ແດ່ພຸ້ນເລີຍ ໂອ້ ແດ່ພຸ້ນເດ້. ແມ່ນຫັ້ນແຫຼະ ເພາະວ່າມຸງເປັນກັນສາດເລີຍ. ນີ້ເພິ່ນຂຶ້ນແລ້ວບໍ່ນີ້ນະ. ເຮືອນໃຜ? ເຮືອນບ່າວໂຈ້ຫະ? ແມ່ນ. ໂອ້ຍ ຂຶ້ນແຕ່ເຫິງ. ປະມານຈັກແມັດຫະອ້າຍ ແຕ່ພຸ້ນມາພີ້? ເພາະວ່າເຮົາຕ້ອງເຜື່ອຄອງນ້ຳແມ່ນບໍ່? ບໍ່ ຕ້ອງແທກກັບມຸມພຸ້ນກ່ອນນະ. ໂອ້ ໄປຊະ. ເອົາມຸມພຸ້ນ ອັນນັ້ນກໍເອົາຕາມກັນເບິດນະ. ຂ້າງນີ້ກະຊິປະມານນີ້ແຫຼະ ເພາະວ່າຈົ່ງໄວ້ຄອງນ້ຳຫັ້ນນະ. 4 ແມັດ 20. ແຕ່ເຮົາວ່າ ຄັນມຸງແຕ່ຫັ້ນມາພີ້ນີ້ຊິງາມກວ່າເນາະ ແຕ່ໂຕໜ້າຫາປະຫັ້ນນະ. ເອີ ກໍແມ່ນ ກໍມຸງແຕ່ນີ້ແລ້ວ ກ່ຽວມານີ້ ນີ້ກໍມຸງມານີ້ແລ້ວນີ້. ເອີ ແມ່ນໆ. ປ່ອຍໂລດ ມາແລ້ວ ອັນນີ້ນະ ອັນນີ້ຫຼັງຄາຕ່າງຫາກເນາະ ເຮັດເປັນຫຼັງໜຶ່ງຕ່າງຫາກ. ແມ່ນໆ. ຫ້ອງນ້ຳ. ແຕ່ເຮົາຊິບໍ່ໄດ້ເອົາສຸດພຸ້ນເນາະ ເຮົາເອົາແຕ່ຄາຫັ້ນມາ. ຄານີ້ມານີ້. ແມ່ນ ເຮົາຊິຖ່າຍໃຫ້ພໍ່ເບິ່ງ. ທີ່ຕັ້ງເສົາຢູ່ນີ້ສົມມຸດເນາະ. ໂດຍ. ຕັ້ງເສົາຢູ່ນີ້ ແຕ່ຫັ້ນ ແຕ່ພຸ້ນ ກ່ຽວໄປພຸ້ນ. ໜຶ່ງ ສອງ ສາມ ຫົກບໍ ຫົກ ເຈັດເສົາບໍ? ເຈັດເສົາ. ເຈັດເສົາເນາະ. ເຈັດເສົາກໍ 3 ເຊັນ ຕັດເຄິ່ງ. ແລ້ວເຮົາຊິໃຫ້ເຈົ້າໄລ່ໂຕແທ່ງນ້ຳນີ້ເລີຍນີ້ ມຸງແທ່ງນ້ຳນີ້ເລີຍ. ແທ່ງນ້ຳ ມຸງແລ້ວກໍແທ່ງນ້ຳ. ໂຕນີ້ກໍຊິບໍ່ເຮັດຊົງໂມເດີນນັ້ນບໍ? ເອີ ເນາະ ມັນກະເທີບຫັ້ນແຫຼະ. ເອີ ກະເທີບໄປ ຄືມຸງກັນແດດ ກັນແດດກະເທີບໜຶ່ງຊື່ໆແຫຼະ. ແມ່ນ. ຫຼາຍໆຂອງອັນນີ້ມີຕູ້ອັນນີ້ເລີຍເດີ ກະກະເທີບຄືກັນ. ເຮັດໄປເທື່ອໜຶ່ງນະ. ແມ່ນ ເຮັດບາດດຽວເລີຍ ມັນຈັ່ງສະບາຍ. ຢ້ານເຫິງໄປແລ້ວມັນຜຸພັງ. ມາເຮົາເຮັດພະນັກໃສ່ເລີຍໂລດ ອັນນີ້ກໍເຮັດພະນັກໃສ່ ເຮັດຂອບອ້ອມເລີຍ. ເອີ ໄປທາງໃດດຽວນີ້ ຊ່າງຄືອັນງຽບສະໝອຍແທ້ຊ່ວງນີ້ຮະ? ໂອ້ຍ ເຮືອນແມ່ເຖົ້າດອນໄປຮອດໃສແລ້ວ? ແລ້ວລະບໍ່ເຮືອນອັນນະຮະ? ບໍ່ໄດ້ໄປ ມີແຕ່ຂ້ອຍໄປຕິກະໂລຫັ້ນແຫຼະ ຢາ ແລ້ວກໍແລ້ວເລີຍແມ່ນບໍ່? ແມ່ນ ມັນບໍ່ມີເວລາໄປລະ ເພື່ອຊິເຫັນກັນເນາະ ບໍ່ແມ່ນຂອງງ່າຍ. ອັນນີ້ກໍໂທໃສ່ເພິ່ນສອງສາມມື້ພຸ້ນພີ່ນ້ອງເອີຍ. ໂອ້ ຍັງຍາກຢູ່ພຸ້ນ. ແມ່ນຫັ້ນແຫຼະ. ເຈົ້າຊິໄລ່ໃຫ້ເລີຍບໍ່ເຫຼັກຫະ? ເອີ ເຈົ້າຊິອັນນັ້ນ ເອີ ຈັກໜ້ອຍເຮົາຈັ່ງໄລ່ເນາະ. ແມ່ນ. ເພາະວ່າເວລາຝົນຕົກນັ້ນຢູ່ບໍ່ໄດ້ເລີຍ ແຕ່ກີ້ຕູ້ເຢັນຢູ່ນີ້ແຕ່ກີ້ຫະ. ມັນສາດ. ແມ່ນ ທາງເທິງກໍພໍທາງເທິງສາດພີ້ເຂົ້າມາ. ທາງເທິງມັນຝົນຕົກກໍສາດເຂົ້າຄືເກົ່າອີກ ທາງເທິງກໍໄດ້. ແມ່ນ. ມັນຍ້ອຍລົງມາລຸ່ມນີ້. ມີແຕ່ເຮົາຊິບອກແມ່ໃຫ້ຊື້ຜ້າບັດທີ່ວ່າເຂົາເຈົ້າຂາຍແບບໂຕງາມໆຫັ້ນເນາະ ເຂົາເລາະຂາຍຫັ້ນເນາະ. ບາງທີເຮົາດຶງຂຶ້ນດຶງລົງນີ້ເດ້. ແມ່ນ. ເຮົາມາຕິດຕັ້ງໃຫ້. ໄອ້ທາງລຸ່ມນີ້ບໍ່ຕ້ອງເປັນຫ່ວງ ບາດນີ້ຄັນເຮົາເຮັດກັນສາດເລີຍ. ກັບວ່າຢາກຖາມໂຕນີ້ຊ່າງລົດເອີຍ ອັນນີ້ຫັ້ນ ພໍ່ເພັດເພິ່ນວ່າຈະເຮັດຄອງຫັ້ນນະ ຂ້າງນີ້ກັບຂ້າງນີ້ ແລະເຮັດຝາປິດ. ເຮັດຄອງລົງໄປໃສ່ບັດ ໄລ່ໄປພຸ້ນເລີຍ ໄລ່ໄປພຸ້ນເລີຍ. ເພາະວ່າອະນາຄົດເຮົາຊິລວດຊີມັງເບິດເດ້. ໂດຍ ແລະຈະມາກັ້ນເອົາຢູ່ນີ້ ນີ້ຫັ້ນນະ ຄວາມໝາຍ ຄອງເອົາສະເພາະນີ້ ປະມານ 20 ເຊັນ 20 ເຊັນ ແລ້ວກະເຮັດຄອງເລາະໄປພຸ້ນເລີຍ ແລ້ວເຮັດຝາປິດສຸດເລີຍຫັ້ນນະ. ຝາປິດເອົາເຫຼັກເຮັດບໍ່ ຄືເອົາຫຍັງ ເອົາປູນ? ປູນນີ້ແຫຼະ ຄ້າຍຄືເຮົາໄປຕະຫຼາດຫັ້ນນະ ເຮົາໄປຕະຫຼາດແລ້ວມັນຊິມີຄອງມີຫຍັງຫັ້ນນະ. ເອີ ເຂົາເຮັດ ເຂົາເອົາເຫຼັກ ມັນເປັນເຫຼັກເດ້. ແມ່ນບໍ່? ດຽວຖາມເພິ່ນນະ ລະຫວ່າງເຫຼັກກັບປູນເນາະ ແຕ່ເພິ່ນເວົ້າກັບເຮົາວ່າຊິເອົາປູນ. ເຮັດຄອງນັ້ນນີ້ເດ້ ບໍ່ເຮັດລົງນີ້ລົງ. ແມ່ນບໍ່? ລົງໄປນີ້ແລ້ວ ເພາະວ່າຊິເອົາລົງຂຸມຫັ້ນເລີຍ ບໍ່ຢາກເຫັນນ້ຳຫັ້ນນະ ບໍ່ຢາກເຫັນນ້ຳ ນ້ຳກໍບໍ່ໄດ້ຫຼາຍດອກ ນ້ຳລ້າງຖ້ວຍລ້າງອີ່ຫຍັງນີ້ແຫຼະ. ແມ່ນ. ຂຸມຕະຂຸດນີ້ນະ. ແມ່ນ. ເອີ ເຮັດຕົວນີ້ກໍໄດ້ເນາະ. ແຕ່ເຮົາບໍ່ກໍ່ບລັອກກໍໄດ້ເນາະ ເຮົາເທຢູ່ພີ້ແມ່ນບໍ່? ເທແລ້ວກໍເຮັດຝາປິດເອົາເນາະ. ເອີ ເຮົາກໍ່ໄປຕາມເລາະນີ້ແຫຼະ ເລາະຄອງນີ້ເລາະ. ເອີ. ເລາະ ເຮັດຍາກຢູ່ດອກ ອັນນີ້ມັນກໍຕ່ຳ ມັນຕ່ຳ ມັນສູງບໍ່ໄດ້. ແມ່ນ. ບໍ່ໄດ້ລະ. ຂຶ້ນເຮືອນແລ້ວນະ. ເຮືອນເຮົານະ ໂອ້ຍ ຈັກຍາມໃດແຫຼະ. ສ້າງລົດນີ້ນຳໂຕຍາກເດ້ ສ້າງລົດນີ້ ວຽກຫຼາຍ. ຖ້າລະມີຫຍັງແລ້ວເປັນ ຍັງຫຼາຍຢ່າງຢູ່. ສີກໍທັນລະທາ ຊິງເຮົາກໍຍັງທັນໄດ້ຊ້ຳ. ຢູ່ໄປກ່ອນ ຢູ່ທາງລຸ່ມກ່ອນ. ແມ່ນ ອົດນອນຕູບ ມື້ຝົນຕົກແຮງອະ ຂ້ອຍມາພີ້ໄດ້ແຕ່ນອນບໍ່ຫຼັບ. ແມ່ນ ບໍ່ເຄີຍນອນ ກໍເລີຍກັບເມືອອີກ. ທາງເທິງນີ້ມີແຕ່ຊື້ຜ້າມ່ານແຫຼະເນາະ ໃສ່ເນາະ ໄອ້ລົດ ຜ້າໃບ ຜ້າໃບ ເຂົາວ່າເລາະຂາຍທີ່ວ່າໜາໆຫັ້ນ. ຍາມມັນບໍ່ອັນນັ້ນ ເຮົາກໍມ້ວນຂຶ້ນເນາະ. ແຕ່ເຮົາຢ້ານມັນສາດໃສ່ຕະຫຼອດ ຢ້ານແປ້ນຫັ້ນແຫຼະ ມັນຊິດອກເນາະ. ອັນນີ້ກໍມຸມພີ້ແຫຼະເນາະ ແມ່ນບໍ່ຊ່າງ? ມັນຈະເປັນອັນ ມັນກໍເປັນສີ່ຫຼ່ຽມ ມັນມຸມພີ້ ຕິດແລ້ວນີ້ບລັອກ ຕອນນີ້ບລັອກນີ້ ເອົາສັງກະສີຕົກອາລູຊິງທີ່ກົງຫັ້ນເນາະ ມາໃສ່. ເຮົາຊິໃຫ້ຊ່າງເພິ່ນໄລ່ກ່ອນ ບັດນີ້ໄລ່ເຫຼັກກ່ອນເນາະ. ເຫຼັກກໍຊິປະມານລຸ້ນນີ້ແຫຼະແມ່ນບໍ່? 48 ບໍ່ນີ້ຫະ? ເຮົາຕໍ່ເຮືອນຄົວອອກມາ. ຊ່ວງນີ້ຫັ້ນທຳໃຈ ແລະ ຖ່າຍຄລິບ ແລ້ວໄປກໍເປີດເພງ ອາໄສຕອນຄ່ຳ ບຶ້ມບັ້ມ ບຶ້ມບັ້ມ ບໍ່ຈັກເພງແດນ ບໍ່ຈັກອີ່ຫຍັງ ກາງເວັນເບິດມື້ເລີຍ. ເພິ່ນຈະແທກເອົາຄ່ານັ້ນ. ບໍ່ໄຫວຜູ້ເຊັດແຫຼະ ເຊັດຕະຫຼອດ ຝົນຕົກຍາມໃດ. ເຮັດລົງມາຕົກ ມັນລົງມານີ້ເນາະ ເອົາອັນນັ້ນ ມັນປົກຕົວນີ້ເລີຍ. ແມ່ນ ໃຫ້ມັນປົກອັນຫ້ອງນ້ຳນີ້ ຝາຫ້ອງນ້ຳນີ້ເລີຍເນາະ ທາງເຂົ້າ. ມັນລົງມານີ້ ລົງມານີ້. ແມ່ນ. ຂ້າງນັ້ນນະໄດ້ຈອດລົດສອງຄັນເນາະ. ມານີ້ກໍໄດ້ຄັນໜຶ່ງ ມາຂ້າງນີ້ ພໍໄດ້ຕາກເຄື່ອງ. ເອົາເນາະ ຊ່າງກໍຍັງຄຳນວນຢູ່ພີ່ນ້ອງ ຄຳນວນໄປຄຳນວນມາຢູ່ ຍັງຊິໄດ້ແກ້ເພິ່ນວ່າ ເພາະວ່າໂຕນີ້ຫັ້ນຊິໄດ້ເດັກລົງນີ້ເນາະຊ່າງ. ໂດຍ. ເອົາພີ້ ຕັ້ງທໍ່ລົງມານີ້ ງໍມາພີ້ໂລດ ບໍ່ໃຫ້ມັນມີລອກ ບໍ່ໃຫ້ມັນລອຍມານີ້ນະ. ອັນນີ້ທໍ່ລອຍສ່ຳງູບໍ່? ສ່ຳງູວ່າຊື່ໆ. ໃສ່ຂໍ້ງໍຂຶ້ນມານີ້ ທຸບແລ້ວໃສ່ຂໍ້ງໍຂຶ້ນມາຫັ້ນ ແລ້ວກໍແຍ່ລົງຫັ້ນໂລດ. ເດັກລົງມານີ້ເນາະ. ຕໍ່ໃສ່ທໍ່ຕໍ່ໄປພຸ້ນເລີຍ. ທໍ່ເທລວດເລີຍ. ນີ້ກັບພີ່ນ້ອງເອີຍ ອັນນີ້ຫັ້ນທໍ່ອັນອີ່ຫຍັງ ທໍ່ແນວລ້າງໜ້າ. ມີແຕ່ໃຫ້ທາງລົດແລະແກ້ໄຂ. ງານທຸບ. ງານທຸບ ງານແກ້ເດີແມ່ບິ້ງເອີຍ. ເອົາໄປ. ຢ່າໃຫ້ຊ່າງລົດມາແກ້ໄຂໃຫ້. ຫຼັກການສ້າງແຕ່ລະຄົນບໍ່ຄືກັນ. ທີແລກວ່າຊິເຮັດຮ່ອງອັນນີ້ ບັດເວົ້າກັບພໍ່ແລ້ວພີ່ນ້ອງເອີຍ ເວົ້າກັບພໍ່ເພັດແລ້ວບໍ່ເຮັດ ບັດນີ້ຊ່າງເພິ່ນຊິທຸບເດັກທໍ່ລົງ ເທເປັນລວດດຽວເລີຍ ແລ້ວກໍເອົາໄປທາງບ່ອນເອື້ອຍຫຼ້າຂຸດມື້ນັ້ນ. ທາງຕາມນີ້ກ່ອນ. ໂດຍ ໃຫ້ອ້າຍໄລ່ເບິ່ງດູຫາມີຫຍັງແດ່. ເອົາເຫຼັກ 48 ນີ້ 20 ເຊັນ. ໂດຍ. ເຫຼັກ 4 ຄູນ 4 36 ເຊັນ ໄປຕັດໜ້ອຍ ໄປຕັດເຫຼັກກໍ 20 ແຜ່ນ ເຫຼັກ 10 ຄູນ 10 ມາເຮັດເສົານີ້ ສອງເສົານີ້ ອັນໜຶ່ງນີ້. ໂດຍ. ເສັ້ນໜຶ່ງ ທູບຈອດສອງກ່ອງ ເຫຼັກສາກໜຶ່ງເສັ້ນ ເຫຼັກສາກທີ່ມາຈັບທາງເທິງແລ່ນຮອບນີ້. ໂດຍ. ສັ່ງສ່ຳນີ້ສາກ່ອນເນາະ. ໂດຍ. ຄັນບໍ່ພໍແລ້ວຈັ່ງສັ່ງຕື່ມ ເພາະມັນຫຼາຍເຕີບເນາະ. ມັນອັນນັ້ນ ຖ້າເຮົາຊິເທກ່ອນ ມັນຕ້ອງຊິໄດ້ສັ່ງເພດມາຢູ່ນີ້ ເພດຫົວເສົາ ເພດເສົານີ້ ຖ້າເຮົາຊິເທກ່ອນ ຫຼືຊິເທກ່ອນ ຫຼືຊິແນວໃດກ່ອນນີ້. ປູນເດ້ສະຊ່າງ? ປູນປະມານສອງໂຕນພຸ້ນ. ສອງໂຕນ ປູນຫຍັງ? ປູນແດງ. ປູນແດງສອງໂຕນ. ແມ່ນ. ເພາະວ່າຄືໄດ້ຍິນເຈົ້າວ່າກີ້ນີ້ຫັ້ນ ອັນນີ້ຫາຊິເທໃໝ່ບໍ ຫຼືວ່າແນວໃດ? ໂອ້ ຊິເອົາຕາມນີ້ມັນກໍ ມັນຫຼຸບໂນນບໍ? ມັນກໍຫຼຸບ ມັນກໍໂນນແຫຼະ ມັນບໍ່ມີລະດັບລະດິບຫຍັງເລີຍ ມັນເອັນຂຶ້ນເອັນລົງຢູ່ນີ້. ນີ້ເນາະ. ອາດຈະໄດ້ເທເບິ່ງຕົວຈິງກ່ອນຕົວນີ້. ເດ້ ຍາມເພິ່ນລ້າງຖ້ວຍລ້າງຫຍັງ ມັນຈະມາແບບນີ້. ປຸກໄປໃສ່ກໍງໍຂຶ້ນມາ ງໍຂຶ້ນ ງໍຂຶ້ນ ຕໍ່ທໍ່ລະ ຕໍ່ຕ້ອງເປັນຜູ້ເລີຍ. ໂດຍ. ເອົາ ມີແຕ່ວ່າໃຫ້ຊ່າງລົດເພິ່ນແກ້ໄຂພີ່ນ້ອງ ໃຫ້ມັນຈົບງາມຂຶ້ນກວ່າເກົ່າເນາະ. ເປັນງານແກ້ອີກງານພີ່ນ້ອງເອີຍ ງານແກ້ ກໍຍັງຊິໄດ້ທຸບອັນນີ້ ເດັກທໍ່ລົງລຸ່ມ ຈັ່ງເອົາໄປລົງອັນບ່ອນຂຸດມື້ນັ້ນ. ຄືກໍເປັນງານໃຫຍ່ອີກງານໄດ໋ນີ້ເນາະຊ່າງ. ເອີ ອັນນັ້ນນີ້ພຸ້ນແຫຼະນີ້. ແມ່ນຫັ້ນແຫຼະ. 100 ປາຍແມັດນະ ປະເທກໍໄດ້. ເອົາ ບາດນີ້ຮູ້ແຕ່ຄ່າອຸປະກອນນີ້ ໄລ່ຄ່າວໆກ່ອນເນາະຊ່າງເນາະ. ໂດຍ. ບາດນີ້ຖາມຄ່າແຮງແລ້ວບາດນີ້. ຄ່າແຮງນີ້ທັງເທພື້ນ ເທຮອບເບິດນີ້ນະ ກັບຫຼັງຄານີ້ມັນຕົກຢູ່ 28,900 ບາດ. 28,000 900 ບາດ. 900 ບາດເນາະ. ໂດຍ. ຄ່າຊ່າງ ມີງານເທ ງານແປງແຖວນີ້ເນາະ ແລ້ວກະ ແມ່ນ ງານ ເຮັດຫຼັງຄາແທ້ງນ້ຳສອງຫຼັງ. ໂດຍ. ຂອງຕູ້ຄຳ ຂອງແມ່ບິ້ງ ແມ່ນ ແລ້ວກະງານຂອງແມ່ບິ້ງນີ້ ເຮັດກັນສາດອ້ອມນີ້ ເທພື້ນນີ້. ອັນນີ້ໃຫ້ເຮົາໄປສັ່ງໂລດບໍ່ ເຄື່ອງນີ້ຮະ? ສັ່ງອັນນັ້ນ ເຫຼັກ ເຂົາວ່າເຫຼັກ ບໍ່ພໍສັ່ງກໍໄດ້ ເຫຼັກ ໄປນັ້ນກໍໄດ້ ສັ່ງປູນສັ່ງຊາຍມາກ່ອນ. ເອີ ຈົດໃສ່ປູນຊາຍຮະ ຫີນ. ຊາຍກໍ ເຈົ້າວ່າທີ່ແນວລະສອງບໍ່ຈັກ. ຊາຍແນວລະສອງລົດ. ເອີ ຫີນສອງລົດ ຊາຍສອງລົດ ບໍ່ຈັກນະ. ຫີນສອງ ຊາຍສອງເນາະ. ເອີ ຊາຍເຮົາມາປັບເດ້ ເພື່ອເຮົາຊິປັບອີກ. ໂດຍ. ປູນສອງໂຕນ. ແມ່ນ ສອງໂຕນເບິດ. ໂອ້ ເອົາໂຕນ ເອົາໂຕນເຄິ່ງກ່ອນ. ເອົາໂຕນເຄິ່ງກ່ອນກໍໄດ້. ແມ່ນ ຫີນສອງລົດໄດ້ ຖ້າເອົາລົດໃຫຍ່ນີ້ກະ ຫີນລົດໜຶ່ງ ລົດໃຫຍ່ທີ່ຈະສັ່ງນະ. ຫີນລົດໜຶ່ງ ແມ່ນລົດໃຫຍ່ ຊາຍ ຊາຍກໍລົດໜຶ່ງ. ເອີ ແນວລະລົດເອົາເນາະ. ແມ່ນ ຖ້າເອົາໂຕລົດໃຫຍ່ໂຕທີ່ຈະສັ່ງມານີ້ຂອງເຈົ້າ. ໂດຍ ໂດຍ. ມີແຕ່ໃຫ້ມາສັ່ງໄວ້ ໃຫ້ກະຊິໄວຢູ່ບໍ່ ໃຫ້ໄອ້ລົດ? ຮະ? ກະຊິໄວຢູ່ບໍ່ວະ ເຮັດມາເຮັດ ເບິ່ງຕາມຕົວຈິງບໍ່? ເບິ່ງຕາມຕົວຈິງ ເຮັດຈັ່ງສັ່ງມາກ່ອນເນາະ. ແມ່ນ. ເອີ ໄວ້ ອັນ ຕອນນີ້ກໍອຸ່ນໃຈຢູ່ ເຈົ້າມາເບິ່ງແລ້ວເດ້. ເຈົ້າມາເບິ່ງໃຫ້ແລ້ວອຸ່ນໃຈແລ້ວ. ຍັງເກັ່ງກໍເພິ່ນມາເບິ່ງໃຫ້ ໃຫ້ສັ່ງເຄື່ອງໄວ້ ແຕ່ວ່າເຫຼັກນີ້ເຮົາບໍ່ຟ້າວສັ່ງເນາະ ສັ່ງເປັນ ສັ່ງປູນມາກ່ອນ ເຮົາຊິເທພື້ນກ່ອນ. ແມ່ນ ພວກປູນ ເພາະວ່າມັນອັນນີ້ພີ່ນ້ອງເອີຍ ອັນນີ້ເຫັນບໍ່ ພື້ນນີ້ມັນອັນນັ້ນແລ້ວວ່າ ມັນບໍ່ໄດ້ລະດັບເນາະ ບ່ອນຕ່ຳບ່ອນສູງ. ງານນີ້ມັນກໍງານໃຫຍ່ເດ້ພີ່ນ້ອງເອີຍເນາະ ພີ້ ເຮັດກັນສາດລົງມາພີ້ ໃສ່ເສົານະ ໃສ່ເປັນເສົາເຫຼັກເລີຍ ພີ້ ເສົາຕົກພີ້ ໃສ່ອາລູຊິງກົງພີ່ນ້ອງເອີຍ ສຸດພຸ້ນເລີຍ ແລ້ວກໍໂຄ້ງໄປພຸ້ນ. ເປັນງານໃຫຍ່ອີກງານທີ່ເຮົາໄດ້ເບິ່ງ. ມັນຍັງຫ້ອຍບໍ່ໃຫ້ມັນເປັນພື້ນ ເອົາໄວ້ນີ້ເນາະ ອັນປູນຫັ້ນນະ. ມີຜ້າໃບ ຜ້າໃບຄຸມ. ໂດຍ ມີຢູ່. ກໍປະມານນີ້ແຫຼະເນາະ ຊ່າງເນາະ. ໂດຍ ໃສ່ເຮົາເບິ່ງດູອັນເຈ້ຍນີ້ຮະ ຖ້າລົດໃຫຍ່ລະຢ່າງລະລົດເນາະ ຫີນລົດໜຶ່ງ ຊາຍລົດໜຶ່ງ ປູນ ເອົາໂຕນເຄິ່ງກ່ອນ ນີ້ຄ່າຊ່າງ 28,900. ນີ້ອຸປະກອນທີ່ເຮົາຈະໄປສັ່ງເນາະ ເຫຼັກ 4 ຄູນ 8 20 ເສັ້ນ ເຫຼັກ 4 ຄູນ 8 36 ເສັ້ນ 4 ຄູນ 4 ເນາະ 36 ເສັ້ນ ໃບຕັດນ້ອຍ 20 ແຜ່ນ ມີຫົກລາຍການເນາະ ເຫຼັກ 10 ຄູນ 10 ຈັກເສັ້ນນີ້ຮະ ໜຶ່ງບໍ? ໜຶ່ງເສັ້ນ. ຂຽນດູເລກໜຶ່ງນີ້ ແປງແດ່ ແປງເລກໜຶ່ງກ່ອນ ນີ້ຕົວນີ້ ໜຶ່ງ. ໂອເຄ. ເຫຼັກສາກ ເຫຼັກສາກ 4 ເສັ້ນ ເຫຼັກ ອັນນັ້ນເສັ້ນໜຶ່ງຄືກັນ. ທູບຈອດສອງກ່ອງ ນີ້ແຫຼະ ລະການສ້າງບໍ່ຄືກັນພີ່ນ້ອງ ສ້າງເຫັນບໍ່ ເບິດຫຼັງນີ້ເຫັນບໍ່ ກັນສາດບັກໃຫຍ່ນີ້ຫັ້ນ ມີແຕ່ສອງກັບໜຶ່ງເດ້ ເຮືອນວ່າມີສອງກັບ ອັນນີ້ກໍສອງກັບຄືກັນນີ້ເນາະ ນີ້ແຫຼະ ເອົາສ່ຳສະເພາະ ສັ່ງມາກ່ອນ ຖ້າບໍ່ພໍແລ້ວຈັ່ງຊື້ໃໝ່ເນາະ ສັ່ງລົດ ໂດຍ ເອົາປະມານນີ້ແຫຼະເນາະ ຂອບໃຈຫຼາຍໆເດີຊ່າງເດີ ໂດຍ ໂດຍ ໂອເຄພີ່ນ້ອງເອີຍ ຈັ່ງໃດເນາະ ຄລິບນີ້ກະມີວຽກອີກແລ້ວພີ່ນ້ອງເອີຍເນາະ ຊ່າງເພິ່ນກະດີໃຈ ເພິ່ນມາເບິ່ງໃຫ້ ມາໄລ່ເບິ່ງພີ່ນ້ອງເອີຍ ໄລ່ແລ້ວໃຫ້ເຮົາສັ່ງມາ ສ່ຳທີ່ສັ່ງມາໄດ້ກ່ອນເນາະ ເພາະວ່າພື້ນນີ້ ອັນນີ້ຕ້ອງເທສຸດເລີຍພີ່ນ້ອງເອີຍ. ເອົາ ຈັ່ງໃດຂໍບຸນຂອບຄຸນຫຼາຍໆເດີເນາະ ທາງແມ່ບິ້ງກັບພໍ່ເພັດພີ່ນ້ອງເອີຍ ພໍ່ແມ່ແຫຼະ ທີ່ວ່າໃຫ້ລູກເບິ່ງວຽກເບິ່ງງານໃຫ້ເນາະ ເຮືອນຊານນີ້ແຫຼະ ກະຍັງແກ້ອີກຢູ່ພີ່ນ້ອງເອີຍ ງານແກ້ອີກ ເປັນທີ່ອ່າງລ້າງນອກລ້າງໜ້າອີ່ຫຍັງ ແບບທໍ່ອີ່ຫຍັງລະຍົງລະເຍງນີ້ຕ້ອງໄດ້ແກ້ໄຂພີ່ນ້ອງເອີຍ. ແລ້ວກະມຸງຕູ້ຄຳແດ່ ແລ້ວກະມຸງແທ້ງນ້ຳແດ່ ກັນສາດຮອບເລີຍພີ່ນ້ອງເອີຍ. ເອົາເນາະ ຈັ່ງໃດກໍຝາກພໍ່ໆແມ່ໆຕິດຕາມອີກຕອນຕໍ່ໄປເນາະ ວ່າເຮືອນແມ່ບິ້ງຊິອອກມາເປັນຈັ່ງໃດພີ່ນ້ອງເອີຍ ຫຼັງຈາກກັນສາດແລ້ວເນາະ. ໂດຍ ໄປ ສຳລັບຄລິບນີ້ໄປເລີຍເດີພີ່ນ້ອງເດີເນາະ ສະບາຍດີ.